ກ່ຽວກັບການໂຫຼດແອັບເນາະ ຂອງມັນ ກອຍຫວຽດນະ ຫຼືວ່າເຮົາເອີ້ນວ່າ Kiwi FNB ເນາະ. ເຮົາໂຕກໍຫາເປັນ Android ເນາະ Android ກໍແມ່ນເຮົາຈະເຂົ້າໂຕ Play Store ນີ້ ຖ້າເປັນແອັບຈະເຂົ້າໂຕແອັບເນາະ ແຕ່ພວກເຮົາເປັນ Android ເຮົາຈະເຂົ້າໂຕນີ້ ແລ້ວເຮົາຈະມາຂຽນຄຳວ່າ Kiwi ເນາະ Kiwi ໃສ່ KOV ນະເຈົ້າ ໂຕນີ້ KOV ໂຕນີ້ KOV ໂຕນີ້ໃສ່ປຶບ ແລ້ວມັນຈະຂຶ້ນໜ້າຕາໂຕນີ້ຂຶ້ນມາ. ຫຼັກໆແມ່ນເຮົາຈະໃຫ້ໂຫຼດໂຕກ່ຽວກັບໂຕຂາຍກ່ອນເນາະ ພະນັກງານຂາຍບໍ່ເນາະ ພະນັກງານຂາຍມັນຈະຂຽນຄຳວ່າ Kiwi FPT ສຳລັບພະນັກງານນີ້ເນາະ. ເອົາໂຕນີ້ກ່ອນ ຫຼັງຈາກນັ້ນເຮົາຈຶ່ງມາເອົາໂຕນີ້ ໂຕນີ້ແມ່ນ manager ເນາະ manager ແມ່ນເຈົ້າຂອງຮ້ານເນາະ ແຕ່ວ່າໂຕນີ້ເຮົາຈະເນັ້ນໂຕພະນັກງານໂຫຼດແອັບຂາຍນີ້ກ່ອນເນາະ ໂຫຼດແອັບຂາຍໂຕນີ້ ເພື່ອໃຫ້ພະນັກງານຂາຍນະ. ແຕ່ວ່າໂຕນີ້ພວກເຮົາໂຫຼດຕິດຕັ້ງແລ້ວເນາະ ຈະເປີດປົກກະຕິໄປເນາະ ໜ້າຕາມັນຈະເປັນແບບນີ້. ແຕ່ວ່າໂຕນີ້ພວກເຮົາຊິລອງອອກ ວິທີການເຂົ້າ ວິທີການເຂົ້າເນາະ ຊິອອກຈາກລະບົບນີ້ ອອກຈາກລະບົບນີ້ ມັນຈະມີແອັບອະນຸຍາດ ເຮົາຈະເຂົ້າເປັນໜ້າຕາຈັ່ງຊີ້ ຊື່ໂຕທີ່ພວກເຮົາສົ່ງໃຫ້ຫັ້ນ ມັນຈະເປັນຊື່ໂຕນີ້ເນາະ ຊື່ຢູ່ໃນ WhatsApp WhatsApp ໂຕນີ້ເນາະ ໂຕນີ້ ໂຕນີ້ FPT ໂຕນີ້ເນາະ ເຮົາຕີໃສ່ໃນນີ້ ແຕ່ລະເຮົາມາຕີໂຕນີ້ໃສ່ ເພາະວ່າໂຕນີ້ເປັນ ອັນນີ້ແມ່ນໂຕລິ້ງ ໂຕນີ້ແມ່ນໂຕລິ້ງເນາະ ນີ້ ໂຕນີ້ແມ່ນໂຕລິ້ງ ລິ້ງເຂົ້າເວັບໄຊ ແລ້ວໂຕນີ້ແມ່ນເຮົາຕີເອົາ ຕີເຂົ້າໂທລະສັບເນາະ ໂຕນີ້ ໂຕ ຊີຈຸມໂມເດັມນີ້ເນາະ ຕີຊີຈຸມໂມເດັມ ແລ້ວພາສເວີດໂຕນີ້ ເບີໂທລູກຄ້າ ອັນນີ້ແມ່ນຊື່ເນາະ ແລ້ວກໍພາສເວີດແມ່ນ 1 ຮອດ 8 AB ນີ້ເຂົ້າໄປນີ້ເນາະ. ຕອນເຮົາເຂົ້າໄປແລ້ວ ມັນກໍຈະມີໜ້າຕາໂຕນີ້ຂຶ້ນມາເລີຍ. ອັນນີ້ແມ່ນສົມມຸດເຮົາເຂົ້າໄປແລ້ວເນາະ ແລ້ວກໍອັນນີ້ແມ່ນຊື່ຂອງນະ ເຮົາບໍ່ຢາກໄປກວນກັບຢູເຊີ ເຮົາຈະໃສ່ 1 2 5 6 7 8 9 ຫຼືບໍ່ໃສ່ຊື່ຂອງລູກຄ້າເລີຍກໍໄດ້. ດຽວໄປກັອບປີ້ໄວ້ກ່ອນ ກັອບປີ້ໂຕນີ້ມາເນາະ ແລ້ວມາຕັດເອົາ ກໍຍັງບໍ່ໄດ້ຄັດລອກໂຕນີ້ ຄັດລອກໂຕນີ້ມາ ແລ້ວມາເຂົ້າໂຕລິ້ງໂຕນີ້ເລີຍ ປາດມາ ແປະມາໃສ່ ແລ້ວມາລຶບໂຕນີ້ອອກ ເພາະວ່າເຮົາຈະເອົາໂຕນີ້ໄປເລີຍເນາະ ໂຕນີ້ໄປເລີຍ ແລ້ວກໍໃສ່ເບີໂທລູກຄ້າ ໃສ່ເບີ 9 ແລ້ວ 8 88 88 ເນຍ 88 88 128 1286 ເນາະ. ອັນນີ້ເປັນຢ່າງມັນຄົນລະໂດເມນ ມັນຈະຕ່າງກັນ ມາໃສ່ລະຫັດໂຕນີ້ ມີ 1 2 3 4 5 6 7 8 AB ທີ່ເພິ່ນສົ່ງສ້າງມາໃຫ້ ແລ້ວກໍມັນກໍໄດ້ກົດເຂົ້າເລີຍ ມັນສາມາດປ່ຽນພາສາໄດ້. ມັນຈະເດ້ງມາໂຕນີ້ ອັນນີ້ແມ່ນໜ້າຕາຊື່ເລີຍໂຕນີ້ ເອົາໂຕນີ້ເລີຍເນາະ ເລື່ອນມາໄດ້. ນີ້ແມ່ນຕູບໂຕະມີເນາະ ໂຕະມີຢູ່ 14 ໂຕະເນາະ ຕູບເນາະ ຕູບນີ້ມີຢູ່ນີ້ ມັນຈະມີຢູ່ນີ້ສາມຕູບ. ອັນນີ້ຄວາມໝາຍວ່າທັງເບິດ ເຮົາສາມາດເລື່ອນມືໄດ້ເລີຍ. ອັນນີ້ແມ່ນຍັງໃຊ້ຫຼືບໍ່ໃຊ້ເນາະ ອັນນີ້ແມ່ນໂຕະວ່າງ ຍັງບໍ່ມີການສັ່ງ. ອັນນີ້ວິທີການເຂົ້າຊື່ໆ. ຫຼັງຈາກນັ້ນພວກເຮົາຈະມາສັ່ງລາຍການອາຫານກໍໄດ້. ສົມມຸດເຮົາກົດເຂົ້າໂຕນີ້ ໂຕະໂຕນີ້ ມັນຈະມີໂຕລາຍການເມນູຢູ່ນີ້ເນາະ ເຄື່ອງດື່ມເມນູ ມັນຈະມີຢູ່ນີ້. ອັນນີ້ມັນຈະເຂົ້າມາໂຕນີ້ເລີຍ ເຂົ້າມາທາງນີ້ ກົດເຂົ້າລາຍການໂຕນີ້ ແລ້ວມັນຈະມີຊື່ຈຸ່ມບໍ່ ດາດບໍ່ ໂຕນີ້ເນາະ ຂອງຕຳບໍ່ ມັນຈະຂຶ້ນເປັນລິດ ສາມາດກົດສັ່ງໄດ້ເລີຍ ກົດເອົາໄດ້ເລີຍ. ສົມມຸດເຮົາຈະກົດຈຸ່ມເນາະ ຈຸ່ມໂຕນີ້ມັນຈະມີດາດທົ່ວໄປ ໂຕນີ້ມັນຈະໄປອັນໜຶ່ງລາຍການ. ດຽວນີ້ມັນອາດຈະຜິດໂຕນີ້ ທຳມະດາມັນຈະຟຣີເນາະ ດາດທົ່ວໄປເປັນໝໍ້ດາດນີ້ນະ. ອັນນີ້ມັນຈະ ສາມໂຕນີ້ມັນຈະຟຣີແລ້ວນີ້ ໝໍ້ຟຣີນະ. ບັດນີ້ສົມມຸດວ່າເຂົາຈະສັ່ງ ລຶບອອກກໍໄດ້ເນາະ ເຮົາຊິເອົາໂຕສັ່ງເປັນອັນນັ້ນ ຈຸ່ມເພຍເນາະ ຈຸ່ມເພຍສອງຊຸດເບາະ ແລ້ວແຕ່ ແລ້ວກະນົມໝູໜຶ່ງຊຸດເນາະ ແລ້ວກະສາມຊັ້ນນີ້. ຫຼັງຈາກນັ້ນແລ້ວເຮົາກໍມາກົດສົ່ງ ກົດສົ່ງ ລະບົບມັນຈະຖາມຄືເປັນຈັ່ງຊີ້ ໜ້າຕາເນາະ. ຫຼັງຈາກນັ້ນເຮົາກໍຈະໄປເລືອກເນາະ ໂຕນີ້ເຮົາກໍປິດ ສົ່ງໄປແລ້ວ ໂຕນີ້ມັນຈະຖາມຄືເຮົາສົ່ງໄປ ແລ້ວກໍແຈ້ງໄປປຶບ ຄຳວ່າແຈ້ງ ໄປແຈ້ງແປວ່າສົ່ງຄົວ. ຖ້າເຮົາມີປຣິນເຕີ ມັນກໍຈະອອກໄປປຣິນເຕີແຕ່ລະຄົວເລີຍເນາະ ຫຼືວ່າເຮົາມີປຣິນເຕີດຽວ ມັນກໍອອກຢູ່ບ່ອນບານ້ຳນະ. ບ່ອນນັ້ນ ອັນແມ່ນໂຕນີ້ແມ່ນພວກເຮົາຈະໄປເຊັນຄ່າໃຫ້ ແຈ້ງການໄປແລ້ວ ມັນຈະ ອັນນີ້ມັນຈຸ່ມເພຍນີ້ ສົ່ງເປັນປະລິມານ ເຮົາກໍກົດຈ່າຍນີ້. ອັນນີ້ກໍລະນີເຮົາຮັບເງິນເນາະ ອັນນີ້ແມ່ນໜ້າຕາເຮັດໃຫ້ເບິ່ງຄ່າວໆຊື່ໆ ແລ້ວກໍຮັບເງິນ ເຮົາຈະຮັບເປັນບັດໂອນ ບັດເງິນສົດບໍ່ກໍແລ້ວແຕ່ເນາະ ເງິນສົດ ອັນນີ້ເງິນໂອນນີ້ ແລ້ວກົດໄປ 90 ພັນໂຕນີ້. ແລ້ວກໍອັນນີ້ແມ່ນມັນຕ້ອງອິນວອຍໂຕນີ້ ມັນເຮັດບໍ່ສຳເລັດ ນີ້ຄວາມໝາຍວ່າເຮົາບໍ່ໄດ້ຕັ້ງຄ່າມັນ ແຕ່ວ່າໃຫ້ຮູ້ວ່າໜ້າຕາວິທີແບບນີ້ຊື່ ໜ້າຕາໂຕນີ້ ແລ້ວຈຶ່ງມາ ພວກເຮົາຈະແນະນຳຕື່ມອີກບັດໜຶ່ງ ເນື້ອໃນມັນຈະມີຢູ່ໃນນີ້ ຈ່າຍເງິນບໍ່ ຈ່າຍເງິນບັງເອີນວ່າໂຕນີ້ມັນຈະ ນີ້ມັນຈະບໍ່ບອກ ເຮົາບໍ່ໄດ້ຕັ້ງຄ່າຊື່ ມັນຈະມີການຕັ້ງຄ່າ ມັນກໍຈະໄດ້ປົກກະຕິ. ອັນນີ້ມີວິທີການເຂົ້າແບບເບິ່ງໜ້າຕາຊື່ ແບັກຄືນເນາະ ແບັກຄືນ ແບັກຄືນລົງໄປ ໂຕະນີ້ ຕູບນີ້ມີຕູບວ່າງບໍ່ ນີ້ມັນກໍບອກອັນນີ້ ກົດເຂົ້ານີ້ເນາະ ຕູບໃດ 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 ຕູບສອງ ຕູບສາມ ສັ່ງໄດ້ເບິດເລີຍ ຈະບໍ່ມີບັນຫາຫຍັງເນາະ. ອັນນີ້ຕາມໜ້າຕາເນາະ ຂອງອັນນີ້ ຄືກົດໂຕະໃດ ໂຕະວ່າງບໍ່ວ່າງ ມັນກໍຈະບອກຢູ່ນີ້ ໂຕະໜຶ່ງນີ້ ອັນນີ້ມີການສັ່ງແລ້ວ. ອັນນີ້ດຽວນີ້ປັດຈຸບັນນີ້ມັນມີລາຄາແລ້ວເນາະ ເຮົາອັບເດດລາຄາໃຫ້ແລ້ວ. ດຽວຊິໄປແກ້ໂຕນີ້ໃຫ້ ໂຕ 3000 ນີ້ແມ່ນທຳມະດາຟຣີ. ໂອເຄ ປະມານນີ້ກ່ອນ ເພາະວ່າຢາກໃຫ້ເຂົ້າເບິ່ງໜ້າຕາກ່ອນເນາະ. ອັນນີ້ແມ່ນການເຊັດຄ່າຊື່ໆ ເຊັດຂໍ້ມູນ ກໍຈະບໍ່ມີຫຍັງ ສາມາດຫຼິ້ນໄດ້ເລີຍ. ອັນນີ້ໜ້າຕາຂອງທີ່ພວກເຮົາເຊັດຄ່າໃຫ້ແລ້ວ ສາມາດປ່ຽນພາສາໄດ້ ທຸກຢ່າງຢູ່ນີ້ແລ້ວ. ອັນນີ້ອອກຈາກລະບົບແລ້ວກໍເຂົ້າຄືເກົ່າ. ໂອເຄ ຊິປະມານນັ້ນກ່ອນ ໃຫ້ເບິ່ງໜ້າຕາຂອງລະບົບເຮົາ ໂຕກີວີນີ້. ໂອເຄ ກົດອອກກໍໄດ້ ກົດອອກນີ້ປຶບ ເຮົາຈະເອົານີ້ອອກຈາກລະບົບໄປ ກໍຖືວ່າບໍ່ມີໜ້າ. ອັນນີ້ແມ່ນຊື່ເນາະ ພາສເວີດນີ້ຄືເກົ່າ ແລ້ວມີນີ້ ມັນຈະອອກມານີ້. ຖ້າວ່າບໍ່ອອກ ອອໂຕ້ສາມາດປ່ຽນພາສາໄດ້ເລີຍ ຫຼາຍໆພາສາເນາະ 17 ພາສາທີ່ບໍ່ຢູ່ນີ້. ໂອເຄ ປະມານນີ້.